ສະບາຍດີທຸກຄົນ, ມື້ນີ້ຄຳພອງຊິພາທຸກຄົນໄປຫາຂ້ອງກະປ້ອມເນາະ, ເພາະວ່າເຫິງແລ້ວຄຳພອງບໍ່ໄດ້ປ່ອຍຄລິບລົງ. ໄປຫາຂ້ອງກະປ້ອມຢູ່ໂຄກພຸ້ນແຫຼະ ຢູ່ຊາຍເຫຼົ່າ. ພໍແລ້ວ ພໍແລ້ວ. ກຳລັງໝານພີ່ນ້ອງເອີຍ ອີກໂຕໜຶ່ງ. ເລາະເບິ່ງກະປ້ອມ ບໍ່ເຫັນໂຕກະປ້ອມພີ່ນ້ອງເອີຍ. ມາສອງຄົນມື້ນີ້ກັບໝູ່. ລີກະປ້ອມຍ່າງມາຈົນເມື່ອຍແລ້ວ. ອັນນີ້ເດ້ ອັນນີ້ມັນແລ່ນໄປຫັ້ນກະໂຕໜຶ່ງແລ້ວ. ຕ່ຳໆ ນັ້ນມັນແລ່ນຂຶ້ນຂ້າງນັ້ນນະ. ມາລຸ້ນກັນພີ່ນ້ອງເອີຍ ປ້ອມໂຕບັກໃຫຍ່ ແລ່ນເຂົ້າເງົາໄຮ່. ຮຽບຮ້ອຍ ໄດ້ແລ້ວພີ່ນ້ອງເອີຍ. ໂອ້ ໃຫຍ່ຂະໜາດ ໄດ້ຈັກ20 ໂຕເນາະ. ທາງປ່າມັນບໍ່? ບໍ່. ມັນແລ້ວ ເລີ່ມມັນແລ້ວ. ໄປ ຫາເລາະຫຼິ້ນປ່າຫຼິ້ນດົງ ກະປະມານຢູ່ເກືອບ9 ໂມງ. ຊິພາທຸກຄົນລົງໄປຫ້ວຍຈັກໜ່ອຍ ຕາດແກ້ງຄອງ ຫ້ວຍໃຫຍ່. ເຫັນແລ້ວບໍ່? ຮຽບຮ້ອຍບໍ່? ໝານອີກແລ້ວພີ່ນ້ອງເອີຍ ອີກໂຕ ນ້ອຍເນາະໂຕນີ້ເນາະ. ກຳລັງໄດ້ສາມໂຕ ຍ່າງມາບໍ່ຕ່ຳກວ່າ4 ກິໂລແມັດ ຫຼື 5ແລ້ວບໍ່ຈັກ. ພິລຶກພິລີການທຳມາຫາກິນ ກະປ້ອມກໍຍັງບໍ່ມີພີ່ນ້ອງເອີຍ. ຮ້ອນຢູ່ ຮ້ອນຢູ່. ແຕ່ກ່ອນກໍນຳຊາຍຫົວນີ້ແຫຼະ. ຄັນຊາຍເຫຼົ່າກໍຊິຫຼາຍຢູ່. ຝົນຕົກແລ້ງວານນີ້ ວັນທີ 25 ຄິດວ່າກະປ້ອມຊິອອກມາຜິງແດດ ບໍ່ເຫັນ. ຍ່າງມາຕັ້ງໄກແຫຼະ ບໍ່ຕ່ຳກວ່າ4-5 ກິໂລແຫຼະ ໄດ້ກະປ້ອມສີ່ຫ້າໂຕປານນັ້ນແຫຼະ ສາມໂຕຊ້ຳ. ໂອ້ ໂອ້ ຕາຍ ຕາຍ ພີ່ນ້ອງເອີຍ. ປ້ອມສາມໂຕພຸ້ນນະ. ຍ່າງມາຕັ້ງໄກ. ໃສ່ ໃສ່ ໂອ້ ໂອ້ ມັນເຂົ້າກໍໄມ້ເພັກເນາະ. ນີ້ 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 ເດ້ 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 ເຫັນແຕ່ຫົວມັນປະລໍຢູ່ຫັ້ນ. ເດ້ ເດ້ນະ ປິດຫຼັງມາຢູ່ນະ ນີ້ນະ ກະປ້ອມ. ເຂົ້າອີກແລ້ວພີ່ນ້ອງເອີຍ ຊິໄດ້ຫຼືບໍ່ ຢູ່ກໍໄມ້ເພັກພຸ້ນ. ຕົກກໍບໍ່ຖືກຊ້ຳ. ແລ້ວກັນເຂົ້າໄປເລີຍ. ແທງຕໍ່ ແທງຕໍ່. ຮຽບຮ້ອຍ. ມັນຮ້ອນ ມັນຢູ່ກຳລັງກໍ່ເນາະ. ອັນນັ້ນຂໍຕົວໜຶ່ງ ເມື່ອກີ້ກໍບໍ່ໄດ້ຊ້ຳ ແລ່ນຂຶ້ນປາຍໄມ້ພຸ້ນເລີຍ. ກົບງັດ ຄໍແດງຢູ່ພີ່ນ້ອງເອີຍ. ໄດ້ແລ້ວພີ່ນ້ອງເອີຍ. ມາຮອດຈຸດທີ່ພັກແລ້ວເນາະ ມາຮອດຕາດແກ້ງຄອງແລ້ວ. ແຕ່ກ່ອນເຂດນີ້ກະເປັນສູນທ່ອງທ່ຽວ ປະມານ 15 ປີຫຼັງ ເພິ່ນເປີດເປັນສູນທ່ອງທ່ຽວ. ຕອນນີ້ບໍ່ມີຫຍັງແລ້ວ. ຕາດແກ້ງຄອງ ຕາດແກ້ງຄອງ ຫ້ວຍນ້ຳໃສບ້ານເຮົານີ້ແຫຼະ. ເບິ່ງນຳກັນພີ່ນ້ອງ ງາມປານໃດຕາດນີ້. ນີ້ແມ່ນຫ້ວຍນ້ຳໃສ ເພາະວ່າຫ້ວຍນີ້ຊິຜ່ານເມືອງສາລະວັນເນາະ ຫ້ວຍນ້ຳໃສນີ້. ໄປ ລົງໄປເບິ່ງ ຖືວ່າມື້ນີ້ມັນຢູ່ນີ້ແຫຼະ. ໂອ້ ທາງລົງພີ່ນ້ອງເອີຍ. ມີນ້ຳຢາກຂຸ້ນ ຊິແມ່ນຝົນຕົກເໜືອຄືນນີ້. ມັນດັງໄຟແລ້ວ ບໍ່ໄດ້ມີຫຍັງກິນແລ້ວມື້ນີ້ ໝົກກະປ້ອມຫ້າຫົກໂຕ. ໄປ ຍ່າງຂຶ້ນມາເບິ່ງທາງເທິງອີກ. ນ້ຳນີ້ມັນໄຫຼມາແຕ່ເມືອງທ່າແຕງ ແຂວງເຊກອງ. ຕົ້ນກຳເນີດຂອງຫ້ວຍນ້ຳໃສນີ້ ຕາມໄດ້ຍິນເພິ່ນເວົ້າມາ. ມາຈາກເມືອງທ່າແຕງ ຕົ້ນກຳເນີດຂອງຫ້ວຍນ້ຳໃສ. ໄປເບິ່ງບ່ອນນ້ຳມັນຕົກຕາດ. ຈຸດນີ້ມັນຈຸດນ້ຳຕົກຕາດເນາະ ເປັນວ່າຈຸດເດັ່ນຂອງແກ້ງນີ້ກໍວ່າແມ່ນ. ສ່ວນໃຫຍ່ຄົນມາຫຼິ້ນແລ້ວກໍຊິປ່ອຍຕັ້ງແຕ່ພີ້ລົງໄປເລີຍ ປ່ອຍລົງໄປເລີຍ ໄປຕົກພຸ້ນແຫຼະ. ແຕ່ກ່ອນ ສູງຂະໜາດບໍ່ນີ້. ຮ້ອນຫຼາຍ ຮ້ອນຫຼາຍ. ປານ້ອຍຫຼາຍເດ້ຢູ່ນີ້ ໄປເຫັນມັນເຫຼືອມຢູ່. ຫັ້ນແຫຼະຈັ່ງວ່າ ໄປລອງເບິ່ງ ຊິໄດ້ບໍ່ປານີ້. ຖ້າເພິ່ນຈີ່ປາ ກົ້ມແລ້ວກໍຄີບໂລດເນາະ. ເອົາດີໆເດີ ເອົານີ້ ຄີບກ່ອນ. ມາກິນເຂົ້າພີ່ນ້ອງເອີຍ ຈີ່ກະປ້ອມ ກັບຈີ່ປາຂາວນ້ອຍສອງໂຕ ກິນແບບແຊບໆ ຢູ່ຫ້ວຍຢູ່ຮ່ອງ. ປາຂາວນ້ອຍສອງໂຕບໍ່ ພ້ອມຜັກກະໂດນ ຜັກປ່າ ແຖມດ້ວຍເຫຼົ້າຂາວ. ມາ ມາ. ອໍ ຈັກໂຕ ອໍ ມາ ມາພີ່ນ້ອງ ລົງມືບາດນີ້. ນີ້ກະປ້ອມ ບັກມ່ວງ ນີ້ປານ້ອຍ. ມາ ມາ ບາດນີ້. ກິນ ກິນ ກິນເຂົ້າປ່າແລະຊົມທຳມະຊາດນຳ. ຊົມນ້ຳຕົກຕາດ ຢູ່ບ້ານມັນກໍຮ້ອນຂະໜາດພີ່ນ້ອງເອີຍ ຊ່ວງນີ້ ເລີຍມາຫຼິ້ນຫ້ວຍຫຼິ້ນຮ່ອງ. ມີແຕ່ຄົນມາຫ້ວຍມາຮ່ອງ ຢູ່ລຸ່ມກໍມີ ຢູ່ລຸ່ມ ຢູ່ເທິງຫັ້ນເຂົາອັດຄອດ ຄຳພອງຍ່າງໄປເມື່ອກີ້ນີ້ ປະມານຢູ່ 12-13 ຄົນ ເຂົາອັດຄອດຢູ່ເທິງ ເທິງຫ້ວຍນີ້ແຫຼະ.